ສະບາຍດີ ສາວພອນ. ສະບາຍດີ. ແລ້ວດຽວນີ້ສາວພອນນີ້ເຮັດຫຍັງຢູ່? ນັ່ງເຫງົາ. ສາວພອນນັ່ງເຫງົາ. ດຽວນີ້ນີ້ເຈົ້າຫັ້ນຢູ່ນຳໃຜ? ຢູ່ນຳໃຜດຽວນີ້ນະ? ນັ່ງຢູ່ກັບແມ່ຕູ້ສອງຄົນເດີ. ເທື່ອທຳອິດທີ່ຂ້ອຍເຫັນໜ້າເຈົ້ານີ້ ໂອ້ຍ ຂ້ອຍຄິດວ່າເຈົ້ານີ້ບໍ່ແມ່ນຄົນລະເດ. ຄິດວ່າເຈົ້ານີ້ແມ່ນນາງຟ້າສຳລັບຂ້ອຍເລີຍ. ສຸດຍອດ. ເຈົ້ານີ້ງາມ ບາດຕາ ບາດໃຈ. ຂ້ອຍນີ້ຮັກເຈົ້າຈົນແບບຮັກຫຼາຍກວ່າແຜ່ນດິນ ຫຼາຍກວ່າແຜ່ນຟ້າ. ເຈົ້າເດ ມັກຂ້ອຍເດວະ? ຮັກເດີ ຂອບໃຈເດີ. ຮັກເດີ ອັນນີ້ກະຂອບໃຈເດີ. ສາວພອນກິນເຂົ້າລະເດ? ຕອນນີ້ສາວພອນຍັງບໍ່ໄດ້ກິນເຂົ້າເຊົ້າເລີຍ. ເພາະວ່າສາວພອນຊິກິນເປັນຕອນສາຍ. ສາວພອນກໍໄດ້ໄປຫຼິ້ນບຸນທາດຫຼວງແດ່? ບຸນທາດຫຼວງສາວພອນບໍ່ໄດ້ໄປ. ບຸນທາດຫຼວງສາວພອນບໍ່ໄດ້ໄປ. ມື້ໜ້າວ່າງໆ ມາຫຼິ້ນນຳຂ້ອຍເດີ. ສາວພອນບໍ່ຢາກໄປເນາະ. What the fuck? ແລ້ວຕອນທີ່ສາວພອນອົກຫັກ ສາວພອນເຮັດແນວໃດ? ກໍໄດ້ແຕ່ເອົານ້ຳເຫຼົ້ານີ້ແຫຼະມາເປັນເພື່ອນ ເປັນໝູ່. ອັນທີ່ວ່າເຂົາວ່າເຈົ້າຫັ້ນເປັນເຫົາ ມີເຫົາຊີ້ ມັນເຈົ້າຫັ້ນມີແທ້ບໍ່? ດຽວນີ້ຂ້ອຍຢາກຮູ້. ບໍ່ເດີ ສາວພອນບໍ່ມີເຫົາ ເພາະວ່າ ວ້າວ ບໍ່ ມັນບໍ່ແມ່ນເຫົາແນວນັ້ນ ອັນທີ່ວ່າເຮົາເປັນແຟນກັນເນາະ. ກໍຂ້ອຍກໍຢາກຂໍຄຳແນະນຳຈາກເຈົ້າຊີ້ນະ. ເຈົ້າກໍບໍ່ໄດ້ເປັນເຫົາເນາະ ແລ້ວແບບກໍຄືວ່າຂ້ອຍນີ້ເປັນຂີ້ກາກ. ຂ້ອຍນີ້ເປັນຂີ້ກາກ. What? What the fuck? ແລ້ວຂ້ອຍນີ້ຊິເຮັດແນວໃດ? ຂ້ອຍຢາກດີຫັ້ນນະ ຂ້ອຍຕ້ອງເຮັດແນວໃດ? ບໍ່ຕ້ອງໃສ່ຫຍັງ ໃສ່ຢາສະຫົວຫະ ໃສ່ຢາສະຫົວ ຊິເປັນຢາສະບູມະນາວບໍ ແລ້ວກະຊິເປັນສະບູອື່ນໆບໍ. ເຮົາໃສ່ ເຮົາຮູ້ໃສ່ແລ້ວ ມັນເປັນຕາປວກແລ້ວ ເຮົາກໍບໍ່ຕ້ອງໄລ່ເນາະ ບໍ່ຕ້ອງໄລ່ ເຮົາໃສ່ໄວ້ ເຮົາເຮັດໄປຈັກ 10 ມື້ເນາະ 10 ມື້ແລ້ວມັນຊິເຫັນຜົນເລີຍທັນທີເນາະ. My God! ວ້າວ! ອໍ ສົມມຸດນີ້ຄັນຫຼານຂ້ອຍເປັນເຫົາຊີ້ນີ້ ຂ້ອຍຊິເຮັດແນວໃດ? ຢາໃສ່ ເອົາຢາທີ່ມັນຂິວໆເນາະ ເອົາຢາທີ່ມັນຂິວໆແລ້ວໃສ່ມັນລົງໄປເລີຍ ແລ້ວບໍ່ຕ້ອງໄລ່ ມັນບໍ່ເປັນຫຍັງ ແລ້ວມັນຊິດີ ມັນຊິດີເລີຍຫັ້ນນະ ມັນຊິບໍ່ມີຫຍັງເລີຍ ເຫົາກໍຊິບໍ່ມີ ມັນຊິມີແຕ່ລັງແຄຢ່າງດຽວ. ແຕ່ສາວພອນກະເອົາລັງແຄບໍ່ໄດ້. ສາວພອນເຮັດຄລິບຮ້ອງເພງແມ່ນຫຍັງນີ້ບໍ່ເມື່ອຍອະ? ສາວພອນເມື່ອຍ ເມື່ອຍທີ່ສຸດເນາະ ສາວພອນເມື່ອຍຫຼາຍ. ສາວພອນເມື່ອຍຫຼາຍ. ມື້ນັ້ນນະ ຂ້ອຍເຫັນເຈົ້າໂພສແມ່ນຫຍັງເກາະ ໂພສວ່າແມ່ນຫຍັງຫວາ ຮັກຜູ້ນັ້ນຮັກຜູ້ນີ້ແນວໃດ? ຂ້ອຍເຫັນແລ້ວຮູ້ສຶກບໍ່ສະບາຍໃຈເດ້ ເຈົ້າເຮັດແນວນີ້. ສາວພອນໂພສຜິດເດີມື້ນະ ເພາະວ່າສາວພອນໂພສມື້ຄືນນີ້ບໍ ສາວພອນໂພສຜິດ. ຄັນຂ້ອຍຢາກເຫັນໜ້າເຈົ້າທຸກມື້ທຸກມື້ຊີ້ ຂ້ອຍຕ້ອງເຮັດແນວໃດ? ໄລຟ໌ສົດໃຫ້ເຫັນ ຜູ້ສາວຜູ້ສາວເລີຍເນາະ. ສາວພອນຝາກຜົນງານຂອງສາວພອນເນາະ. ອີກບໍ່ເຫິງສາວພອນກໍຊິແຕ່ງເພງລົງອີກເນາະ. ຊື່ເພງສາວພອນ ສາວພອນຕັ້ງຫົວຂໍ້ມັນໄວ້ແລ້ວ. ພໍຊິຮ້ອງໃຫ້ຟັງໄດ້ບໍ່? ຮ້ອງແຕ່ໜ້ອຍໜຶ່ງກໍໄດ້ ໜ້ອຍໜຶ່ງກໍໄດ້. ມາຟັງເພງສາວພອນໄດ້ເລີຍ. ວັນເສົານີ້ເປັນວັນທີ່ໂສກເສົ້າ ມານັ່ງເຫງົາ ມານັ່ງເສົ້າຢູ່ໃນກົງງິ້ວ ຄຶດຮອດອ້າຍແຮງ.